ສະບາຍດີ, ມື້ນີ້ຈະມາບອກໃຫ້ຜູ້ທີ່ຍັງບໍ່ຮູ້ວ່າແຕ່ລະມື້ທີ່ພົກພາໂທລະສັບສະມາດໂຟນ ບໍ່ວ່າຈະເປັນ Android ຫຼື iOS ເດີນທາງໄປໃສມາໃສໃນແຕ່ລະມື້ນັ້ນ ແມ່ນທ່ານຖືກສະກົດລອຍຕາມ ຫຼືວ່າຖືກບັນທຶກທຸກຢ່າງທີ່ທ່ານເດີນທາງໄປມາໄວ້ໃນໂທລະສັບ, ເຊິ່ງສາມາດມາເບິ່ງຍ້ອນຫຼັງໄດ້ ຫຼືວ່າເບິ່ງຈາກທາງອື່ນໄດ້ໂດຍທີ່ທ່ານບໍ່ຮູ້ໂຕເນາະ. ແຕ່ກໍຂໍຢ້ຳເນາະວ່າໂຕນີ້ບໍ່ແມ່ນເລື່ອງໃໝ່ສຳລັບທ່ານທີ່ຮູ້ແລ້ວວ່າເປັນການເບິ່ງໄທມລາຍຂອງ Google Map ກໍປິດໄປໄດ້ເລີຍ. ສຳລັບຜູ້ທີ່ບໍ່ຮູ້ກໍອາດຈະມີປະໂຫຍດ ເພາະວ່າໂຕນີ້ຈະບໍ່ໄດ້ຕັ້ງແອັບຫຍັງເພີ່ມເຂົ້າມາເລີຍ ສຳລັບ Android ເນາະ. ມັນຈະເປັນແອັບ Google Map ທີ່ມີມາກັບໂທລະສັບຕັ້ງແຕ່ຊື້ເຄື່ອງມາໃໝ່ໆເລີຍແຫຼະເຈົ້າ. ກ່ອນອື່ນໝົດໃຫ້ມີ Google Map ເຊິ່ງໂຕນີ້ຂ້ອຍໃຊ້ເປັນພາສາລາວ ມັນຂຽນວ່າແຜນທີ່ເນາະ ໂຕນີ້ນີ້ເຈົ້າ. ຖ້າເຄື່ອງໃດບໍ່ມີກໍມີແຕ່ໄປດາວໂຫຼດເອົາ Google Map ລົງຢູ່ໃນ Play Store ເນາະ, ພິມຄຳວ່າ Google Map ແລ້ວກົດຕິດຕັ້ງລົງມາເນາະ. ຫຼັງຈາກມີໂປຣແກຣມແລ້ວເປີດຂຶ້ນມາ ແລ້ວໃຫ້ເຂົ້າມາຊ້າຍມື ເມນູຊ້າຍມືຢູ່ທາງເທິງເນາະ, ແລ້ວເຂົ້າມາໄທມລາຍຂອງທ່ານ. ມື້ນີ້ບໍ່ທັນໄດ້ອອກໄປໃສເນາະ, ເພາະຕອນນີ້ເປັນ 6 ໂມງເຊົ້າ, ເຂົ້າມາເບິ່ງຍ້ອນຫຼັງໄດ້, ເຂົ້າໃນນີ້. ສົມມຸດຢາກເບິ່ງມື້ວັນທີ 23 ຂ້ອຍໄປໃສມາແດ່, ນີ້ ມັນຈະບັນທຶກໄວ້ເບິດເລີຍ. ວັນທີ 17 ໄປໃສມາແດ່, ມັນສາມາດເລືອກເບິ່ງຍ້ອນຫຼັງໄດ້ຫຼາຍມື້ຫຼາຍເດືອນເຈົ້າ. ຕົວຢ່າງມື້ນີ້ຊິເບິ່ງວັນທີ 17 ມັນຈະບອກຕັ້ງແຕ່ເລີ່ມອອກຈາກເຮືອນເລີຍ, ອອກຈາກເຮືອນເວລາ 6 ໂມງ 36 ນາທີຕອນເຊົ້າເນາະ, ໄປຮອດໂຮງໝໍເສດຖາເວລາ 7 ໂມງ 46 ນາທີ, ຫຼັງຈາກນັ້ນໄດ້ຂັບລົດອອກໄປ ຮອດເວລາ 11 ໂມງ 30 ນາທີ ຈະຢູ່ປາສາດ, ຫຼັງຈາກນັ້ນກໍກັບຄືນມາໂຮງໝໍເສດຖາ, ຫຼັງຈາກນັ້ນກໍເລາະຊົງເຄື່ອງແຫຼະເຈົ້າ, ຈະມາຕະຫຼາດໜອງໜ້ຽວເນາະ, ແລ້ວກໍໄປສະຖານຫຼາຍໆບ່ອນເນາະ, ຈົນ 21 ໂມງ 44 ນາທີ ກໍກັບມາຮອດເຮືອນເຈົ້າ. ໃນແຜນທີ່ກໍຂະຫຍາຍເບິ່ງໄດ້ເລີຍເນາະ, ມັນຈະມີເສັ້ນສີຟ້າຂີດໄວ້ວ່າລົດແລ່ນໄປເສັ້ນໃດເສັ້ນໃດແດ່ເນາະ. ອັນນີ້ແມ່ນເສັ້ນທາງທີ່ຂ້າພະເຈົ້າໄປໃນວັນທີ 17 ຜ່ານມາ, ວັນທີ 17 ມັງກອນ ປີ 2019 ນີ້ເນາະ, ມັນຈະໄດ້ຂີດໄວ້ເບິດເລີຍ. ເຫັນບໍ່ ວ່າມັນບັນທຶກໄວ້ໝົດທຸກຢ່າງເລີຍເຈົ້າ. ສະນັ້ນ ສຳລັບທ່ານທີ່ຍັງບໍ່ຮູ້ໂຕ ກະສາມາດໄປປິດໄດ້ເນາະ. ຢູ່ທ້າຍຄລິບເຮົາຈະບອກວິທີວ່າປິດການຕິດຕາມນີ້ແນວໃດເນາະ. ນອກຈາກບັນທຶກແລ້ວ ຍັງສາມາດສົ່ງຕໍ່ ຫຼືວ່າແຊໄປເບິ່ງໃນໂທລະສັບເຄື່ອງອື່ນໂດຍທີ່ທ່ານບໍ່ຮູ້ໂຕໄດ້ເນາະ. ຕົວຢ່າງ ກົດເຂົ້າມາໃນເມນູດ້ານຊ້າຍມື ແລ້ວເລື່ອນມາຫາຄຳວ່າການແບ່ງປັນສະຖານທີ່. ຖ້າເປັນພາສາອັງກິດກໍໜ້າຈະຂຽນວ່າ share location ອີ່ຫຍັງປະມານນັ້ນແຫຼະເຈົ້າ. ກົດມາໃນນີ້ແລ້ວກໍກົດເລີ່ມເລີຍເນາະ. ຫຼັງຈາກນັ້ນກໍໃຫ້ເລືອກເອົາວ່າຈະແຊເປັນຮອດຈັກໂມງຈັກໂມງເນາະ, ສາມາດເລືອກຢູ່ໃນນີ້ໄດ້ເລີຍ. ຮອດໃນນີ້ສູງສຸດມັນສາມາດແຊໄດ້ຮອດ 3 ມື້ເນາະ. ແລ້ວກໍເລືອກວ່າຈະສົ່ງໄປທາງໃດ, ສົ່ງໄປທາງ SMS ກໍໄດ້, ສົ່ງໄປທາງ Messenger ຫຼືວ່າແອັບຕ່າງໆທີ່ຢູ່ໃນໂທລະສັບກໍໄດ້, ແລ້ວກໍຈະໄປເປີດຢູ່ໃນໂທລະສັບທີ່ເຮົາສົ່ງໄປຫັ້ນ, ກໍສາມາດເຫັນໄດ້ເລີຍວ່າແຕ່ລະມື້ເຮົາໄປໃສ, ເວລາຈັກໂມງ, ເຮົາຢູ່ຈຸດໃດ, ໂດຍທີ່ເຮົາບໍ່ຮູ້ໂຕເນາະ. ຫຼືວ່າຮູ້ໂຕກໍໄດ້ ເພາະວ່າມັນຈະມີຟັງຊັນອີກຟັງຊັນໜຶ່ງ ກໍຄືວ່າກົດແຊໄປແລ້ວ ທາງນັ້ນຈະແຊໂລເຄຊັນທາງນັ້ນມາໃຫ້ເຮົາຮູ້ຈັກນຳເນາະ ໄດ້ຄືກັນເຈົ້າ. ເຊິ່ງກໍລະນີນີ້ກໍອາດຈະເປັນການໝູນໃຊ້ໃນການຕິດຕາມລູກຫຼານໄປໂຮງຮຽນແທ້ບໍ່ ໄປໃສມາໃສ ອີ່ຫຍັງປະມານນັ້ນແຫຼະເຈົ້າ. ນອກຈາກເບິ່ງໃນໂທລະສັບຂອງທ່ານໄດ້ແລ້ວ ຍັງມີອີກຊ່ອງທາງໜຶ່ງ ກໍຄືຈາກໂທລະສັບໜ່ວຍອື່ນ ຈາກຄອມພິວເຕີໄດ້ເນາະ ໂດຍທີ່ເຮົາອາດຈະບໍ່ຮູ້ໂຕ ເພາະວ່າຄັນເຂົາເຈົ້າຮູ້ອີເມວ ແລະ ຮູ້ລະຫັດຜ່ານຂອງເຮົາ. ຕົວຢ່າງແນວນີ້ເນາະ ໄປເບິ່ງໄດ້ເລີຍໃນຄອມພິວເຕີວ່າເຮັດແນວໃດ. ກ່ອນອື່ນໝົດໃຫ້ເຂົ້າມາ google.com ເນາະ. ຫຼັງຈາກນັ້ນ sign in ຫຼືວ່າເຂົ້າສູ່ລະບົບ ແລ້ວກະພິມອີເມວຂອງໂທລະສັບທີ່ເຮົາຕ້ອງການຕິດຕາມໃສ່ເນາະ. ຫຼັງຈາກນັ້ນກະປ້ອນລະຫັດຜ່ານໃຫ້ຖືກຕ້ອງ. ຫຼັງຈາກປ້ອນລະຫັດຜ່ານເຂົ້າມາ ໃຫ້ມາທີ່ເມນູນີ້ເນາະ ທີ່ເປັນແອັບຂອງ Google ນີ້ເຈົ້າ. ຄລິກເຂົ້າມານີ້ ແລ້ວກໍເຂົ້າໄປແຜນທີ່. ເຂົ້າມາໃນແຜນທີ່ກໍຄືກັນກັບໃນໂທລະສັບເລີຍເຈົ້າ, ກົດເຂົ້າເມນູດ້ານຊ້າຍມືທີ່ຢູ່ເທິງ ແລ້ວກໍເລື່ອນລົງມາຊອກຄຳວ່າ ໄທມລາຍຂອງທ່ານເນາະ. ເລື່ອນລົງມາ ໄທມລາຍຂອງທ່ານຢູ່ນີ້. ແລ້ວກໍ ໃດ. ສົມມຸດຢາກເບິ່ງວັນທີ 23 ຜ່ານມາ ບາງທີກໍເລືອກເປັນວັນທີ 23 ເຫັນບໍ່? ມັນຈະມີບັນທຶກໄວ້ໝົດຄືກັບໃນໂທລະສັບເລີຍ. ດ້ານຊ້າຍມືກໍຈະເລືອກເບິ່ງໄດ້ເລີຍ ວັນທີ 17 ຄືໃນໂທລະສັບ ຈະບັນທຶກໄວ້ໝົດເລີຍວ່າທ່ານໄປໃສແດ່ໃນແຕ່ລະມື້ນະ. ດ້ານນີ້ກໍຄືກັນ ຈະເປັນລາຍລະອຽດວ່າເວລາຈັກໂມງຮອດຈັກໂມງ ທ່ານຢູ່ຈຸດໃດ. ສ່ວນດ້ານຂວາຈະເປັນແຜນທີ່ຈິງ ສາມາດຊູມເຂົ້າໄປເບິ່ງໄດ້ເລີຍວ່າເວລາຈັກໂມງຢູ່ໃສແດ່ເນາະ. ອັນນີ້ແມ່ນເບິ່ງຢູ່ໃນຜ່ານຄອມພິວເຕີ ເຊິ່ງທ່ານອາດຈະບໍ່ຮູ້ໂຕ ເພາະວ່າເຂົາເຈົ້າອາດເບິ່ງຢູ່ທາງອື່ນໄດ້. ຖ້າຕ້ອງການປິດບໍ່ໃຫ້ເຂົາເຈົ້າຕິດຕາມ ຫຼືວ່າບໍ່ໃຫ້ໂທລະສັບບັນທຶກການເດີນທາງຂອງເຮົາແນວນີ້ ກໍຄືງ່າຍໆ ກໍຄືເລື່ອນຈາກຈໍທາງເທິງລົງມາ ຫຼືວ່າໂທລະສັບລຸ້ນໃດກໍໄປເລືອກ ໄປເບິ່ງເນາະ ໄປປິດໂລເຄຊັນຂອງໂທລະສັບ ຫຼືວ່າຂໍ້ມູນທີ່ຕັ້ງເນາະ ຂຽນມາເປັນພາສາລາວ ຕິກໃສ່ຕົວນີ້ໃຫ້ມັນເປັນສີເທົາ ແລ້ວໂທລະສັບກໍຈະບໍ່ໄດ້ບັນທຶກວ່າເຮົາໄປໃສມາໃສໃນແຕ່ລະມື້. ເຈົ້າ ອັນນີ້ແມ່ນມາບອກໃຫ້ສຳລັບທ່ານທີ່ຍັງບໍ່ຮູ້ ທ່ານອາດຈະຖືກຕິດຕາມຜ່ານໂທລະສັບໂດຍທີ່ທ່ານບໍ່ຮູ້. ແຕ່ສຳລັບທ່ານໃດທີ່ຕ້ອງການຕິດຕາມລົດ ຫຼືວ່າຕິດຕາມຄອບຄົວວ່າໄປໃສມາໃສໃນແຕ່ລະມື້ ໂດຍທີ່ເຂົາເຈົ້າບໍ່ຮູ້ໂຕ ບໍ່ໄດ້ໄປກ່ຽວກັບໂທລະສັບເຂົາເຈົ້າເລີຍ ສາມາດເບິ່ງລິງຢູ່ໃນລຸ່ມຄລິບນີ້ໄດ້ເລີຍເນາະ ວ່າເຮັດແນວໃດ. ເຈົ້າ.